ໂດຍ ຄືດຸແທ້ ແຕ່ລະມື້ແຕ່ລະເວັນນີ້ບໍ່ພັກ ນ້ອງເດີມນີ້ເຮັດຕະຫຼອດ. ຂອບຄຸນຫຼາຍໆເດີ ອ້າຍເຈັບ. ແນວນີ້ກໍຊື່ນໃຈຢູ່ໜ້ອຍໜຶ່ງ. ເສຍໃຈແຮງ ອ້າຍເຈັບ ແລ່ນປະເມື່ອວານ. ຕອນໃດ? ຢາກເວົ້າແລ້ວນຳອ້າຍເຈັບ. ພີ່ນ້ອງເນາະ ຕອນນີ້ບ່າວເຈັບກະຢູ່ບ້ານນ້ອງເດີມເນາະ ຄ່ອຍຄ່ຳຍາມແລງພີ່ນ້ອງ. ຊ່າງເພິ່ນກໍເມືອເບິດແລ້ວພີ່ນ້ອງເນາະ ເພາະວ່າທີມງານເຮົາກໍມາແຕ່ບ້ານກັນດອນພີ່ນ້ອງເນາະ ບ້ານນ້ອງສາວດານະພີ່ນ້ອງ. ທີມງານເຮົາກໍໄປຖ່າຍທຳ ແຕ່ວ່າບ່າວເຈັບກໍບໍ່ໄດ້ຖ່າຍນະ. ໂອເຄ ປະມານນີ້ເນາະ ແຕ່ວ່າບ່າວເຈັບຊິໄປຫານ້ອງເດີມເນາະ ຊິເປັນແນວໃດນະ ເຮົາໄປຊົມນຳກັນເລີຍເນາະ. ແຕ່ວ່າກ່ອນຊິໄປຫານ້ອງເດີມກະ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ຊື້ໝາກເຂືອ ແລ້ວກະຖົ່ວຜັກຍາວພີ່ນ້ອງ ໄປຝາກນ້ອງເດີມຄືເກົ່າພີ່ນ້ອງເນາະ. ໂອເຄ ມີແຕ່ວ່າເຮົາໄປຫານ້ອງເດີມກັນເລີຍພີ່ນ້ອງເນາະ ໄປ. ໂອເຄພີ່ນ້ອງເນາະ ອີກບໍ່ດົນພີ່ນ້ອງເນາະ ຮູ້ສຶກວ່າທາງນັ້ນກະຊ່າງເພິ່ນເຮັດຮຽບຮ້ອຍແລ້ວ ມີແຕ່ວ່າມື້ອື່ນກະເອົາລູກຕິ່ງມາພີ່ນ້ອງເນາະ. ອ້າຍເພິ່ນກະຊິຕັ້ງລູກຕິ່ງແລ້ວພີ່ນ້ອງເນາະ ເກືອບແລ້ວພີ່ນ້ອງ ເກືອບເນາະ. ແຕ່ວ່າບ່າວເຈັບຊິໄປຫານ້ອງເດີມ ເພາະວ່າເຫັນນ້ອງເດີມຍ່າງແວບໆເມື່ອກີ້ນີ້ ບໍ່ຮູ້ວ່ານ້ອງເດີມເຮັດຫຍັງເນາະ ແຕ່ວ່າໄປທັກທາຍນ້ອງເພິ່ນກ່ອນເນາະ. ໂອເຄ ນ້ອງກໍຢູ່ແຖວນີ້ແຫຼະພີ່ນ້ອງເນາະ ໄປ ໄປ ນ້ອງເດີມເນາະ ເດີນຈາກໄປ ນ້ອງເດີມ ສະບາຍດີເດີ ສະບາຍດີນ້ອງເດີມ ໂດຍ ໂດຍ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ໂດຍ ຄືດຸແທ້ ແຕ່ລະມື້ແຕ່ລະເວັນນີ້ບໍ່ພັກ ນ້ອງເດີມນີ້ເຮັດຕະຫຼອດ. ເຮັດຫຍັງ ເຮັດຫຍັງຢູ່ເນາະ? ຊິໜຶ້ງເຂົ້າ ໜຶ້ງເຂົ້າ. ໂດຍ ເອົາ ບໍ່ທັນກິນເຂົ້າແລງບໍ່? ຍັງ ພໍດີເລີຍ ເຂົ້າອ້າຍຊ່າງມາໃຫ້. ໂດຍ ໂດຍ ພໍດີເລີຍ ບ່າວເຈັບຊື້ນີ້ ໝາກເຂືອ ແລ້ວກະຖົ່ວຜັກຍາວໃຫ້ນ້ອງເລີຍນະ. ໂອເຄ ໄປ ໄປເຮັດເລີຍ ເຮັດຫຍັງກໍຢາກຍິ້ມ ນ້ອງເດີມນີ້ກໍໄດ້ ດຸໄດ້ ເຮັດນີ້ເຮັດນັ້ນ ບາງຢ່າງກໍເຫັນແວບໆ ເສຍຫຍ້າ ເຜີໆ ເອົ້າ ໝາເຂົ້າອີກແລ້ວ ຫຼາຍຢ່າງຫຼາຍແນວ ນ້ອງເດີມເອີຍ ພັກແດ່ ເພິ່ນວ່າກໍໄດ້ ພັກແລ້ວບໍ່ມີໃຜເຮັດ ຜູ້ດຽວ ຄັນພັກແລ້ວບໍ່ມີຄົນເຮັດ. ບໍ່ຕິ ບໍ່ຕິເນາະ ມັນກໍລຳບາກໜ້ອຍໜຶ່ງນະ. ອ້າຍ ຫາຄົນດູແລນີ້ຕິ ຊ່ອຍກັນ ຫາຄົນມາດູແລ ພໍໄດ້ແບ່ງເບົາພາລະໜ້ອຍໜຶ່ງນະ ຄືບໍ່ຫາ? ມີໃຜມັກ? ເອົ້າ ບໍ່ມີໃຜມັກ ມີນະ ແຕ່ນ້ອງບໍ່ຮູ້ວ່າ ນ້ອງບໍ່ຮູ້ ມັນຕ້ອງມີຫັ້ນແຫຼະ ມີໃນຫັ້ນແຫຼະ ຄິດວ່າມີ ໂອ້ຍເນາະ ຄົນຂີ້ຮ້າຍ ໜ້າຕາບໍ່ດີ ນິໄສບໍ່ດີ ບໍ່ມີໃຜມັກ. ເອົ້າ ໃຜວ່ານ້ອງເດີມນິໄສບໍ່ດີ? ນ້ອງເດີມນິໄສດີພີ່ນ້ອງເອີຍ ນ້ອງເດີມເພິ່ນເວົ້າຫຍອກຊື່ໆວ່ານິໄສບໍ່ດີ ທີ່ຈິງແລ້ວນ້ອງເດີມດີ ດີ ດີ ດີພີ່ນ້ອງນະ ບໍ່ແມ່ນດີທຳມະດາເດ້ ດີ ດີພີ່ນ້ອງ. ເຮັດວຽກຕະຫຼອດເນາະ ຫາຄູ່ ບໍ່ໄດ້ພັກ ບໍ່ໄດ້ຜ່ອນແຕ່ເຊົ້າ ບໍ່ໄດ້ພັກເລີຍ. ໂດຍ ເຮັດວຽກອັນນັ້ນອັນນີ້ ອຶກກະທຶກຄຶກໂຄມເລີຍເນາະ. ໂດຍ ເອົາ ສູ້ໆເດີ ພໍດີເລີຍ ຈັກໜ້ອຍກໍຊິເມືອເບິ່ງນ້ອງເພິ່ນໜຶ້ງເຂົ້າພີ່ນ້ອງເນາະ. ຊິໜຶ້ງເຂົ້າບໍ່? ໂດຍ ດັງໄຟແລ້ວບໍ່? ຍັງ ຍັງ. ໂອເຄ ມີແຕ່ເມືອດັງໄຟເລີຍຈັກໜ້ອຍໄປ. ຈັ່ງໃດຈຶ່ງວ່າມານີ້ຢູ່ນີ້ ຢູ່ຫັ້ນບໍ່ມີນ້ຳບໍ່? ບໍ່ມີນ້ຳ ມີນ້ຳແຕ່ວ່າເປື້ອນ ຢູ່ຫັ້ນເປື້ອນ ໂດຍ ເພາະວ່າໃສ່ທໍ່ແນວນີ້ ແບບນີ້ ອໍ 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 ເປື້ອນ ໂອເຄ ໂອເຄ ໄປ ບຸເລີຍເດີ ພໍເຈັບນີ້ ໄປ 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 ພີ່ນ້ອງ ໄປ ນຳເລີຍພີ່ນ້ອງ ໄປ ໄປ ມາເບິ່ງວິຖີຊີວິດຍາມແລ້ງຂອງນ້ອງເດີມພີ່ນ້ອງເນາະ ເພາະວ່າທີມງານເຮົາກໍບໍ່ເຄີຍຖ່າຍຈັກເທື່ອເນາະ ແລ້ວກໍ ແລ້ວໄປອັບເດດວິຖີຊີວິດຍາມແລ້ງ ເຮົາກໍຊິໄປອັບເດດບ້ານນ້ອງເດີມຄືເກົ່າພີ່ນ້ອງເນາະ ຈັກໜ້ອຍໜຶ່ງນະ ເພາະວ່າທີມງານເຮົາກໍຢາກເມືອແລ້ວພີ່ນ້ອງເນາະ ເບົາເຈັບກໍເລັ່ງໆແລ້ວພີ່ນ້ອງເນາະ ໄປ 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 ໂອເຄພີ່ນ້ອງ ຢູ່ເທິງເຮືອນແລ້ວ ໂດຍ ໂດຍ ໂອເຄ ກຳລັງດັງໄຟ ມີແຕ່ວ່າ ເອົ້າເນາະ ມ້ຽນນີ້ກ່ອນ ຄົນຫຼາຍໆເດີ ເວົ້າຄ່ອຍແທ້ ແຮງບໍ່ມີໄມນີ້ ຂອບຄຸນຫຼາຍໆເດີ ອ້າຍເຈັບ ແນວນີ້ກໍຊື່ນໃຈຢູ່ໜ້ອຍໜຶ່ງ ຂອບຄຸນມາກໆ ຂອບຄຸນມາກໆ ອີກແລ້ວນ້ອງເດີມ ໂອເຄ ຂໍອະນຸຍາດຂຶ້ນເດີນ້ອງເດີ ຂຶ້ນຕະຫຼອດເລີຍພີ່ນ້ອງເນາະ ເດີນໄປສ່ຳບ້ານຕົວເອງແຫຼະ ແຕ່ລະມື້ແຕ່ລະເວັນໄດ້ມາຫານ້ອງເດີມ ນ້ອງເພິ່ນກໍຊິໜຶ້ງເຂົ້າພີ່ນ້ອງ ກຳລັງແລະ ກຳລັງຊິດັງແລ້ວພີ່ນ້ອງ ນີ້ ນີ້ກຳລັງຊິດັງແລ້ວ ນ້ອງເດີມດຽວນີ້ກຳລັງຊິດັງແລ້ວເດ້ ນີ້ດັງແລ້ວພີ່ນ້ອງ ປາດ ລຳບາກຢູ່ເນາະ ດັງໄຟກໍໄດ້ ບໍ່ໄດ້ໄປຕັດອັນນັ້ນ ໄມ້ແປກຂອງອ້າຍໂກ ຄືບໍ່ຂໍໄມ້ແປກຢູ່ເຮືອນເອື້ອຍ ກໍຫຼາຍຢູ່ໃດ ຄືບໍ່ຂໍ ມື້ໜ້າຂໍກໍໄດ້ ມື້ໜ້າຂໍ ໂດຍ ມື້ນີ້ຄືບໍ່ຂໍມື້ນີ້ ມີແລ້ວ ໄມ້ແປກຂອງອ້າຍໂກມາໃຫ້ ອໍ ມື້ນີ້ນີ້ນ້ອງເຮັດຫຍັງແດ່ມື້ນີ້ນີ້ ຕື່ນເຊົ້າມາແລ້ວເຮັດຫຍັງ? ຕື່ນເຊົ້າມາໜຶ້ງເຂົ້າໜຶ້ງນ້ຳ ກິນເຂົ້າ ແລ້ວກະຫົດສວນ ແລ້ວກະເອົາຂີ້ເລື່ອຍອອກ ອະນາໄມເດີ່ນບ້ານບໍ່? ໂດຍ ອໍ ແລ້ວກະຊັກເຄື່ອງ ຕອນທ່ຽງ ໂດຍ ຕອນທ່ຽງອີກ ບັດແລ້ວເຮັດຂອງກິນໃຫ້ອ້າຍຊ່າງ ເຮັດຂອງກິນໃຫ້ອ້າຍຊ່າງ ໂດຍ ອໍ ນ້ອງເປັນຄົນເຮັດບໍ່? ໂດຍ ແມ່ນບໍ່? ໂດຍ ຄັກໆ ເຮັດຂອງກິນໃຫ້ຊ່າງແລ້ວເຮັດຫຍັງຕໍ່? ແລ້ວຊ່າງກິນກໍມັດມ້ຽນ ລ້າງຖ້ວຍລ້າງບ່ວງ ໂດຍ ແລ້ວເຮັດຫຍັງຕໍ່ອີກບັດນີ້? ຖາມເລີຍເດ້ ອາບນ້ຳ ອາບນ້ຳ ນ້ຳແລ້ວກໍນ້າບ່າວອານົງມາຫາ ຢູ່ກັບນ້າບ່າວອານົງເລີຍ ສະບາຍດີ ພານ້າບ່າວອານົງໄປຫາຜູ້ໜຶ່ງທີ່ຄອບຄົວທຸກຍາກຄືນ້ອງເດີມຄືກັນ ໃຜ? ຄອບຄົວລາວເປັນຈັ່ງໃດ? ແມ່ຜົວຕາຍແລ້ວ ເຫຼືອແຕ່ເພິ່ນກັບລູກສອງຄົນ ເພິ່ນກັບລູກສອງຄົນ ຢູ່ກັບລູກສາມຄົນ ສາມຄົນ ໂດຍ ແລ້ວເປັນຫຍັງ ເປັນຫຍັງຕາຍ ເປັນຫຍັງ? ບໍ່ຮູ້ຄືກັນ ແຕ່ວ່າແມ່ລາວທຸກຍາກບໍ່? ທຸກຍາກ ທຸກຍາກອະນາຖາຂາດເຂີນນີ້ ແບບ ຄືນ້ອງເດີມຄືກັນບໍ່? ແບບນັ້ນບໍ່? ໂດຍ ມີແຕ່ໃຫ້ອ້າຍເຈັບໄປເບິ່ງເອງມື້ອື່ນ ຄັນວ່າງ ຄັນບໍ່ຄາວຽກ ບໍ່ ຢາກຮູ້ລາຍລະອຽດໜ້ອຍໜຶ່ງຫັ້ນນະ ທີ່ໄປທີ່ມາທີ່ວ່າຈົນຫັ້ນນະ ເອື້ອຍເພິ່ນບໍ່ມີທີ່ດິນ ຫຼືວ່າບໍ່ມີຫຍັງ ຄືວ່າຈົນແບບນັ້ນ ເລື່ອງອັນນີ້ນ້ອງເດີມກໍບໍ່ຮູ້ຄືກັນ ເພາະວ່າເຮືອນມັນໃກ້ກັນ ເຮືອນເພິ່ນ ໃກ້ກັນ ໄກ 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 ໂດຍ ອໍ ອ້າວ ແລ້ວຮູ້ຈັ່ງໃດວ່າທຸກ ຄັນບໍ່ຮູ້ຊະ? ມັນຕ້ອງຮູ້ວ່າມັນ ແລ້ວຕອນໂຄງການມາຊ່ອຍນ້ຳ ອໍ ມາຊ່ອຍກັນຕອງ ເພິ່ນກັບຂ້ອຍຖືກ ສອງຄົນ ເກົ້າຄົນ ລວມເກົ້າຄອບຄົວ. ອໍ ນີ້ນັບມານີ້ ນີ້ ໂດຍ. ອໍ ໂດຍ ໂດຍ ໂດຍ. ນີ້ກຳລັງແລ້ວພີ່ນ້ອງເນາະ ບໍ່ຮູ້ວ່າເຂົ້າມັນຊິສຸກຕອນໃດເນາະ. ທີມງານເຮົາກໍຖ່າຍຢູ່ເນາະພີ່ນ້ອງເນາະ ຖ່າຍຍາວກໍບໍ່ໄດ້ພີ່ນ້ອງ. ໂອເຄ ພີ່ນ້ອງເອີຍ ຈົນໄໝ້ແລ້ວນີ້ ໄໝ້ແລ້ວ. ຄັກໆໆ ພີ່ນ້ອງເນາະ. ມື້ນີ້ອ້າຍນົງເອົາຫຍັງມາໃຫ້? ມີບໍ່? ເອົາມາໃຫ້ ຊື້ປາກະປ໋ອງກັບ ໃຫ້ນ້ອງດື່ມ ລາວຊື້ນ້ຳໝາກພ້າວ ກະທິງແດງໃຫ້ພວກອ້າຍຊ່າງ. ມີໃຜແດ່ ທີມງານເຮົາມາຫານ້ອງເດີມ ມີໃຜແດ່? ນ້າບ່າວ ນ້າບ່າວຍາວ ນ້າບ່າວອານົງ ອ້າຍຕູນ ກັບອ້າຍເຈັບ. ເຮົາບໍ່ເວົ້າກໍໄດ້ ເພາະວ່າເຮົາກຳລັງຖ່າຍທຳຢູ່ ກໍໂອເຄ. ແຕ່ວ່າເນາະ ໃກ້ແລ້ວບໍ່ ເຮືອນໃກ້ແລ້ວບໍ່? ໃກ້ແລ້ວ. ໃກ້ແລ້ວ ໃກ້ຊິຂຶ້ນໄປຢູ່ເນາະ. ໂດຍ. ເອີຍ ຈັ່ງໃດ ມື້ວານຝົນຕົກ ເຮືອນຊານເປັນຈັ່ງໃດ? ຮົ່ວເບິດ ບໍ່ໄດ້ຫຼັບບໍ່ໄດ້ນອນມື້ຄືນ ມີແຕ່ນັ່ງເບິ່ງວ່າ ພາວະນາມື້ໃດຝົນຊິເຊົາຕົກ ຢາກນອນແຮງ. ພາວະນາ. ໂດຍ ເມື່ອຍລະ ຍ້າຍເຄື່ອງບ່ອນນີ້ບ່ອນນັ້ນ. ອ້າວ ບ່ອນນີ້ບ່ອນນັ້ນແນວໃດ? ຍ້າຍແນວໃດ? ແບບທຳອິດຍ້າຍຢູ່ນີ້ ຝົນມັນຮົ່ວ ແລ້ວກໍຍັດໄປພຸ້ນອີກ ຍັດມານີ້ອີກ ຢູ່ຫັ້ນກໍຮົ່ວ ຍັດໄປພີ້ອີກ ຢູ່ນີ້. ແລ້ວນ້ອງນອນຢູ່ໃສ? ນ້ອງນັ່ງຢູ່ນີ້. ນັ່ງຢູ່ຫັ້ນເລີຍ? ໂດຍ. ບໍ່ໄດ້ນອນ? ບໍ່. ເອົ້າ ຄືບໍ່ຂຶ້ນໄປນອນເຮືອນເອື້ອຍຊັ້ນ? ບໍ່ ຄັນຂຶ້ນໄປບໍ່ມີ ນ້ອຍເຂົາຊິໄປລັກ. ມັນຊິລັກອີ່ຫຍັງ ມັນບໍ່ມີຫຍັງລັກນະ. ໃຫ້ນ້ອງເດັ່ນນອນຢູ່ນີ້ ນ້ອງເດັ່ນນອນຢູ່ນີ້ ນ້ອງກໍຂຶ້ນໄປນອນຢູ່ເທິງແບບນັ້ນ. ບໍ່ ບໍ່. ເປັນຫຍັງຄືບໍ່? ຫື? ເລື່ອງມັນຍາວ. ອີ່ຫຍັງເລື່ອງມັນຍາວ? ຂຶ້ນໄປນອນຊື່ໆກໍເລື່ອງມັນຍາວ. ຄ້ານຊິຂຶ້ນ ເພາະວ່າມັນເດິກແລ້ວ. ເດິກ. ອໍ ແບບກ້ອງໆ ເຄາະປະຕູ ມີໃຜໄດ້ຍິນບໍ່? ມີໃຜ. ນີ້ນ້ອງເປົາຫັ້ນເດ້ ລາວກໍນອນຕິດປະຕູ ກໍເອີ້ນ ກໍບໍ່ເປັນຫຍັງ ຕາມຄວາມສະດວກເນາະ ເວົ້າຫຼາຍມັນກໍບໍ່ດີຫຍັງນະ. ເຮີ້ຍ ເຂົ້າຄືດົນແທ້ ສະແດງວ່າບໍ່ໄດ້ນອນເນາະ. ໂດຍ. ນ້ອງເດັ່ນເດ? ນ້ອງເດັ່ນກໍບໍ່ໄດ້ນອນ. ບໍ່ໄດ້ນອນ ຢູ່ນຳກັນນະ ນັ່ງຄຸຍກັນ. ບໍ່ໄດ້ຄຸຍຫຍັງ ແຕ່ນັ່ງເບິ່ງຊື່. ອໍ ໂດຍ ໂດຍ. ຍາມແລງກໍແນວນີ້ ແນວນີ້ຕະຫຼອດບໍ່? ໂດຍ. ເຮັດຫຍັງກິນແລງ? ຄິດວ່າ ຫຼືວ່າຊິເອົາອັນນີ້ເຮັດບໍ່? ໂດຍ. ຕົວບໍ່ເຈັບຝາກໃຫ້ນີ້ ຊິເຮັດຈັ່ງໃດນີ້? ວ່າຊິເຮັດແນວໃດ? ຊິຕຳບໍ່? ໂດຍ. ໂອເຄ ປະມານນີ້ພີ່ນ້ອງ ບໍ່ເຈັບຊິຖ່າຍດົນກໍບໍ່ໄດ້ນະ ແຕ່ວ່າບໍ່ເຈັບຊິຂຶ້ນອັບເດດບ້ານກ່ອນໜ້ອຍໜຶ່ງ. ໂດຍ ໂອເຄ ໂດຍ ບາຍບາຍ ບາຍ ແຕ່ອ້າຍຊິລາກັບເລີຍເດີ ອັບເດດບ້ານແລ້ວກໍຊິກັບເລີຍ. ມີຫຍັງຊິຝາກ? ມີຫຍັງຢາກຝາກ? ຫື? ບໍ່ ນ້ອງເດີມ ບໍ່ມີຫຍັງ. ບໍ່ມີຫຍັງ. ແນ່ໃຈ? ແນ່ໃຈ. ນະ. ເສຍໃຈແຮງ ອ້າຍເຈັບ ເມືອປະມື້ວານ. ຮະ? ຕອນຝົນຕົກ. ເສຍໃຈ. ໂດຍ ເສຍໃຈແຮງ. ແນວໃດ ແນວໃດ ເວົ້າໃໝ່ເບິ່ງ. ເສຍໃຈແຮງ ອ້າຍເຈັບ ແລ່ນປະເມື່ອວານ. ຕອນໃດ? ຢາກເວົ້າແລ້ວນຳອ້າຍເຈັບ. ຕອນຝົນຕົກຫັ້ນ? ໂດຍ. ເອົາ ຕົວຢ່າງວ່າອ້າຍແລ່ນນຳນ້ອງບັດນີ້ ອ້າຍກະປຽກ ນ້ອງກະປຽກແມ່ນບໍ່? ໂດຍ. ແມ່ນບໍ່? ຄັນອ້າຍເມືອກ່ອນມັນໃຄແນ່ໜ້ອຍໜຶ່ງ ເພາະວ່າໂທລະສັບ ອ້າຍຢ້ານໂທລະສັບປຽກຫັ້ນນະ ຄວາມໝາຍແບບນັ້ນ. ຈັກໜ້ອຍຊິບໍ່ໄດ້ມາຫານ້ອງເດີມ ໂທລະສັບປຽກນະ. ບໍ່ໄດ້ມາຖ່າຍທຳໃດ FC ກໍບໍ່ໄດ້ເບິ່ງບັດນີ້ ເຂົາຊິເສຍໃຈຫຼາຍຄົນບັດນີ້. ເຮົາກໍຈຳເປັນຕ້ອງແລ່ນໄປອັນນັ້ນໂທລະສັບກ່ອນ ບໍ່ໃຫ້ມັນປຽກນະ ແບບນັ້ນ. ມີງອນ ມີເສຍໃຈອີກ. ໂອເຄ ໂອເຄ ມີແຕ່ວ່າອ້າຍຂໍໂທດຫຼາຍໆເດີ. ໂດຍ. ມື້ໜ້າກໍຊິລໍຖ້ານະ ຜິດພາດແຫຼະ. ໂອເຄ ໂອເຄ ຂອບໃຈຫຼາຍໆນ້ອງເນາະ. ໂອເຄ ໂດຍ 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 ບໍ່ເປັນຫຍັງ. ໂອເຄ ພີ່ນ້ອງເນາະ ລົງຈາກບ້ານນ້ອງເດີມເປັນທີ່ຮຽບຮ້ອຍເນາະ ແລ້ວກໍມາອັບເດດບ້ານຫຼັງໃໝ່ພີ່ນ້ອງເນາະ. ໂອເຄ ຖືວ່າທາງນີ້ສຳເລັດເລີຍ ທາງນີ້ກໍ 100% ແລ້ວພີ່ນ້ອງ ສຳເລັດແລ້ວນີ້ 100% ງາມ ງາມ ງາມ. ນີ້ ທາງນີ້ກໍສຳເລັດ ນີ້ ມີແຕ່ອັດປະຕູຢ່າງດຽວ. ນ້ອງເດີມຄືບໍ່ອັດປະຕູ ນ້ອງເດີມ ບ້ອງອຽມ ອັດໄດ້ ຈັກໜ້ອຍມັນຊິແຕກນະ ແຕ່ວ່າລັອກບໍ່ທັນໃສ່ພີ່ນ້ອງເນາະ. ອັດບໍ່ໄດ້ພີ່ນ້ອງເນາະ. ໂອເຄ ມີແຕ່ວ່າມື້ອື່ນນີ້ທີມງານເຮົາຊິຊື້ລູກຕິ່ງ ນີ້ ນີ້ ເຮົາຊິຊື້ລູກຕິ່ງໃຫ້ອ້າຍຊ່າງເພິ່ນ. ອັນນີ້ກໍຮຽບຮ້ອຍ ດ້ານເທິງກໍເຂົາເອີ້ນວ່າອີຫຍັງເນາະ ເຂົາເອີ້ນອີຫຍັງ ບັງຕາ ນີ້ ໂຕນີ້ ຮຽບຮ້ອຍ. ມີແຕ່ມື້ອື່ນກໍລູກຕິ່ງພີ່ນ້ອງເນາະ. ອີກບໍ່ດົນພີ່ນ້ອງເນາະ ອີກບໍ່ດົນ ບໍ່ດົນກໍຊິໄດ້ຢູ່ແລ້ວນ້ອງເດີມນະ. ມາຂຶ້ນເທິງກ່ອນພີ່ນ້ອງ. ຊ່າງເມືອເບິດແລ້ວພີ່ນ້ອງ. ໂອເຄ ນີ້ພີ່ນ້ອງ ອັນນີ້ກໍຍັງໜ້ອຍໜຶ່ງ ມື້ອື່ນໜ້າຈະແລ້ວພີ່ນ້ອງ. ມາທາງນີ້ກໍແວັບ ຫ້ອງນ້ອງເດີມພີ່ນ້ອງ. ນີ້ ຍ່າງມາທາງນີ້ກໍຫຼັງບ້ານພີ່ນ້ອງ. ນີ້ ສະບາຍນ້ອງເດີມມື້ນີ້ ຕື່ນເຊົ້າມາກໍເປີດປ່ອງອຽມ ເບິ່ງທຳມະຊາດ. ຕາເວັນມັນຊິຂຶ້ນທາງນີ້ພີ່ນ້ອງ ນີ້ ທາງນີ້ ດ້ານນີ້ກໍທາງບ້ານເກົ່າພີ່ນ້ອງເນາະ. ມື້ໜ້າກໍບາງທີຊິເຮັດເຮືອນຄົວທາງນີ້ພີ່ນ້ອງເນາະ ຄັນມີງົບ. ບໍ່ມີງົບກໍຢູ່ນີ້ໄວ້ກ່ອນ ບາງທີກໍມີ ຄັນບໍ່ມີລີລໍກໍຊື້ຜ້າກະຈາດມາໃສ່ຄືເກົ່າພີ່ນ້ອງເນາະ. ນີ້ ບ່ອນໃດມັນອັນນັ້ນກໍຊື້ເພີ່ມພີ່ນ້ອງ ຄັນມີງົບ. ບໍ່ມີກໍບໍ່ເປັນຫຍັງ ໃຫ້ນ້ອງເພິ່ນເຮັດບ່ອນແຕ່ງກິນຢູ່ຫັ້ນຄືເກົ່າພີ່ນ້ອງເນາະ. ທາງນີ້ກໍຊິອັດແລ້ວພີ່ນ້ອງ ນີ້ ຕັນແລ້ວ ຄືຊິຕັນແລ້ວ. ທາງນີ້ກໍນ້ອງເດັ່ນ ອອກທາງນີ້ກໍຄືເກົ່າ ເຫັນຕາເວັນຄືເກົ່າພີ່ນ້ອງ. ໂອເຄ ນີ້ ແປັບ ໄປ ອອກໄປ ໄປ ໄປ ນີ້ ນີ້ ໃກ້ແລ້ວພີ່ນ້ອງ ມື້ອື່ນກໍໃສ່ລູກຕິ່ງແລ້ວ. ຄັນທີມງານເຮົາຖືມາກໍຄິດວ່າສຳເລັດນະ ລູກຕິ່ງມັນບໍ່ດົນ ມື້ດຽວກໍແລ້ວລູກຕິ່ງ. ແຕ່ວ່າໂຕນີ້ມັນຍາກ FC ຂ້ອງໃຈພີ່ນ້ອງເນາະ. ອັນນີ້ນີ້ ເຂົາຂ້ອງໃຈວ່າ ເອົ້າ ຊ່າງຄືເຮັດດົນແທ້. ກະບໍ່ເຈັບກະບໍ່ຈັກຊິວ່າ ຮູ້ແຕ່ວ່າມັນດົນພີ່ນ້ອງເນາະ. ພໍດີເຮົາເຈາະນີ້ ໂຕນີ້ກະບາງສ່ວນກະໃສ່ເຫຼັກຕະປູ ບາງສ່ວນກະໃສ່ນັອດພີ່ນ້ອງເນາະ ເພາະວ່າຊ່າງເພິ່ນຢ້ານຫັ້ນນະ. ຄວາມໝາຍກໍຄື ເວລາເຮົາເຮັດໄວຈົນບັດເຮົາຫັນນັອດນີ້ນະ ໄວເກີນໄປ ຢ້ານມັນຊິແຕກ ຊິແຕກແລ້ວຈັກໜ້ອຍວ່າທີມງານເຮົາບໍ່ງາມ ທີມງານເຮົາກໍສັ່ງໃຫ້ຊ່າງເພິ່ນເອົາອອກໃໝ່ ເຮັດໃໝ່ນະ ເພິ່ນກໍບໍ່ຢາກເສຍເງິນພີ່ນ້ອງເນາະ. ເພາະວ່າອີກຢ່າງທີມງານເຮົາກໍຄືຮູ້ຫັ້ນແຫຼະ ຈ້າງບໍ່ແພງນະພີ່ນ້ອງເນາະ. ພິ່ນກໍບໍ່ກ້າເຮັດໄວ ສະເພາະອັນນີ້ເດ້ພີ່ນ້ອງເນາະ. ຄັນສ່ວນລູກຕິ່ງກໍຄາວດຽວແລ້ວ ແຕ່ວ່າຕອນນີ້ອ້າຍເພິ່ນວ່າຢ້ານນະ ຢ້ານມັນຊິຜິດພາດ ຄືຕອນນີ້ກໍລະອຽດນີ້ແມ່ນບໍ່ ນີ້ລະອຽດເລີຍ ມັນບໍ່ມີໝ່ອງແຕກອີ່ຫຍັງບໍ່ມີເລີຍ ເພິ່ນເຮັດລະອຽດເດ້ ນີ້ ບໍ່ມີບ່ອນແຕກເລີຍພີ່ນ້ອງ. ຄັນເຮັດໄວນີ້ຄືຢູ່ບ້ານບ່າວເຈັບນີ້ ຈວດ ບາງອັນນີ້ກໍແຕກແຕ່ນີ້ເລີຍ ມັນແຕກແບບນັ້ນ. ຊ່າງເພິ່ນກໍບໍ່ຢາກໃຫ້ມັນແຕກ ບໍ່ຢາກໃຫ້ເສຍຫາຍເດ້ພີ່ນ້ອງເນາະ ຢາກໃຫ້ FC ເຂົ້າໃຈ ເປັນຫຍັງຄືບໍ່ແລ້ວ ບໍ່ແລ້ວ ບໍ່ແລ້ວຈັກເທື່ອນະ. ນີ້ເດີ ປະມານນີ້ພີ່ນ້ອງ ອ້າຍຊ່າງເພິ່ນເລົ່າໃຫ້ບ່າວເຈັບຟັງປະມານນີ້. ຄັນເລື່ອງອື່ນນີ້ຄືລູກຕິ່ງອີ່ຫຍັງ ຂໍແຕ່ລູກຕິ່ງມາກໍບໍ່ດົນ ລູກຕິ່ງມາກໍເສຍບັນໄດບັດນີ້ ປະມານນີ້ເນາະພີ່ນ້ອງເນາະ. ການອັບເດດຂອງບ່າວເຈັບກໍປະມານນີ້ເນາະ ຄຳວ່າອັນໃດບ່າວເຈັບເວົ້າບໍ່ຖືກຕ້ອງກໍຕ້ອງຂໍໂທດຂໍອະໄພນະ. ກໍບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງເນາະ ບ່າວເຈັບກໍຊິຂໍລາໂຈະຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈ ຫຼືວ່າສະໜັບສະໜູນນ້ອງເດັ່ນກັບນ້ອງເດີມເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີ ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງນະ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ລວຍໆ ລວຍໆ ປັງໆ ຕະຫຼອດປີ ແລະ ຕະຫຼອດໄປນະ. ສາທຸເນາະ. ເອົ້າ ບ່າວເຈັບຂໍຕົວຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ.